ສະບາຍດີ. ມື້ນີ້ຂ້າພະເຈົ້າຈະເດີນທາງໄປໄຊສົມບູນ ໄປພູຫົວໂລ້ນເນາະ, ເຊິ່ງຂ້າພະເຈົ້າຈະເດີນທາງຈາກນະຄອນຫຼວງວຽງຈັນໄປ. ຂ້າພະເຈົ້າມີແບັດເຕີຣີເຕັມ 100%. ແບັດເຕີຣີຂອງຂ້າພະເຈົ້າໂຊຢູ່ໜ້າຈໍເນາະ 435 ກິໂລແມັດ ແລ້ວກະໄລຍະທາງໃນການໄປພູຫົວໂລ້ນຢູ່ທີ່ 221 ກິໂລແມັດ ໃຊ້ເວລາປະມານ 5 ຊົ່ວໂມງເນາະ ໃນ Google Map ທີ່ແຈ້ງ. ແຕ່ວ່າເວລາເຮົາເດີນທາງຈິງ ອາດຈະໄວກວ່າຫັ້ນ ອາດຈະໃຊ້ເວລາປະມານ 4 ຊົ່ວໂມງໄປ ໂດຍທີ່ຂ້າພະເຈົ້າຈະເດີນທາງໄປທາງທ່າບົກເນາະ ໂດຍການເຂົ້າທາງທ່າບົກ ຂຶ້ນໄປທາງໄຊສົມບູນ. ໂອເຄ ດຽວຂ້າພະເຈົ້າຈະອອກເດີນທາງເລີຍ. ດຽວລອງເບິ່ງວ່າໄປຮອດໄຊສົມບູນ ແບັດເຕີຣີລົດຂອງຂ້າພະເຈົ້າຈະຍັງຈັກເປີເຊັນ. ບອກກ່ອນວ່າຢູ່ໄຊສົມບູນບໍ່ມີຕູ້ສາກ, ຂ້າພະເຈົ້າກຽມສາຍສາກພົກພາໄປນຳຮຽບຮ້ອຍເນາະ, ອັນນີ້ຫາຍຫ່ວງ. ໄປກັນເລີຍ. ຫຼັງຈາກເຂົ້າມາເຂດໄຊສົມບູນເນາະ ແມ່ນມີເຈົ້າໜ້າທີ່ເພິ່ນກຳລັງສ້ອມແປງທາງ, ເພິ່ນຈະໃຫ້ເຮົາຈອດຢຸດເປັນຈຸດເນາະ ເພື່ອໃຫ້ເພິ່ນເຄຍເສັ້ນທາງໃຫ້. ຕອນນີ້ຂ້າພະເຈົ້າກໍຈອດຢູ່ຈຸດທຳອິດ. ຕອນນີ້ເປັນທາງທີ່ເພິ່ນບໍ່ໃຫ້ຜ່ານເທື່ອເນາະ, ກໍຄືໃຫ້ລົດຂອງທາງບໍລິສັດເພິ່ນສ້ອມແປງທາງແລ້ວກ່ອນ. ກະເຮົາກໍຕ້ອງໄດ້ຈອດຢູ່ຈຸດນີ້ກ່ອນເນາະ ຈົນກວ່າເພິ່ນຈະໃຫ້ທາງເຮົາຜ່ານໄປ. ສະບາຍດີພູຫົວໂລ້ນ. ຕອນນີ້ຂ້າພະເຈົ້າຮອດພູຫົວໂລ້ນແລ້ວເນາະ ໄຊສົມບູນ. ເມື່ອວານນີ້ຂ້າພະເຈົ້າເດີນທາງຈາກນະຄອນຫຼວງວຽງຈັນ ໂດຍສາກແບັດເຕີຣີເຕັມ 100%. ຫຼັງຈາກນັ້ນຂ້າພະເຈົ້າເດີນທາງມາຮອດໄຊສົມບູນ ຂ້າພະເຈົ້າໃສ່ແບັດເຕີຣີໄປທັງໝົດ 60%, ແບັດຂ້າພະເຈົ້າຍັງເຫຼືອແຕ່ 40%. ຂ້າພະເຈົ້າໄດ້ມາພັກຢູ່ໂຮງແຮມນິວຊີແລນເນາະ ແລ້ວກະໄດ້ສາກແບັດເຕີຣີຈົນຮອດ 80% ໃນມື້ຄືນນີ້ ໂດຍໃຊ້ສາຍສາກພົກພາ. ຕອນນີ້ຂ້າພະເຈົ້າຂຶ້ນມາຮອດພູຫົວໂລ້ນແລ້ວເນາະ ແລ້ວກະຕ້ອງບອກວ່າໜ້າຈະເປັນລົດໄຟຟ້າຄັນທຳອິດທີ່ພິຊິດພູຫົວໂລ້ນ. ສຳລັບທ່ານໃດທີ່ຈະເດີນທາງມາ ກະແນະນຳໃຫ້ເປັນລົດທີ່ມີແຮງຢູ່ທີ່ 400-500 ຂຶ້ນໄປ ແລ້ວກະໃຊ້ຄວາມໄວບໍ່ຫຼາຍເນາະ ເພາະວ່າທາງມາກະມັນມີທາງດີແດ່ ແລ້ວກະທາງທີ່ມັນລຳບາກໜ້ອຍໜຶ່ງ ແຕ່ວ່າສ່ວນຫຼາຍທາງທີ່ມາ 80% ກະເປັນທາງປູຢາງເກືອບທັງເບິດ. ສຳລັບທ່ານໃດທີ່ຈະເດີນທາງມາພູຫົວໂລ້ນ ກະສາມາດເດີນທາງມາໄດ້ເນາະ. ດຽວຂ້າພະເຈົ້າຂໍໂຕໄປຊົມວິວກ່ອນເນາະ. ຂອບໃຈສຳລັບການຕິດຕາມ.